ສະບາຍດີເດີພີ່ນ້ອງເອີຍ ຜູ້ໃດກໍໄດ້ຮັກສາເນື້ອຮັກສາຕົວເດີ ໜາວ. ເບິ່ງເຮືອນຂ້ອຍນີ້ກໍພໍແຮງນີ້ ຍັງບໍ່ແລ້ວພຸ້ນ ພວກນັ້ນເຂົາກໍໃສ່ມາຊີນ ໂຕກເຕກ ໂຕກເຕກ. ບັດນີ້ຂ້ອຍຊິລົງໄປຖ່າຍທາງໜ້າບ້ານ ຂ້ອຍຍັງບໍ່ແລ້ວ ແຕ່ວ່າຊິລົງມາຖ່າຍໃນລົດໃຫ້ເບິ່ງກ່ອນ. ເບິ່ງດູໃນຫົວລົດນີ້ ເບິ່ງພີ່ນ້ອງ ນີ້ແມ່ນທາງອອກ ຍັງຊິກອງໂທໂຍະຢູ່ນີ້ ຍັງບໍ່ອອກ ອອກບໍ່ໄດ້ ເຫັນນີ້. ວັນນີ້ຫັ້ນອີກ ຜູ້ລົດມັນດຸດມາໃສ່ກາງຄືນນະ ຜູ້ເຕັມໝົດຝາແຜ່ນນີ້ ເຈົ້າຍໍກໍບໍ່ໃຫ້ຂຶ້ນເດີ ຊິບອກ. ຜູ້ລົດນີ້ ເພື່ອຊິແລ້ວໃນລົດນີ້ກໍພໍແຮງພຸ້ນ. ຜູ້ນັ້ນແມ່ນພວກຜູ້ສະຢູ່ພຸ້ນນະ ເພື່ອຊິສະແລ້ວ ໂອ້ຍ ເພື່ອຊິອອກໄປເອົາໜ້າບ້ານອີກ ໝົດມື້ນະມື້ນີ້ນະ. ນີ້ແຫຼະວຽກພີ່ນ້ອງເອີຍ ຈະເບິ່ງ ຢ່າວ່າຂອງຫຼິ້ນເດີ. ໂອ້ ໂອ້ ແມ່ນຂອງຫຼິ້ນນະພີ່ນ້ອງເອີຍ. ຜູ້ຢູ່ກົກໄມ້ກໍເຫັນ ຜູ້ໂປດໆເປດໆຢູ່ ປາດໂທ້ ຜູ້ຢູ່ກົກໄມ້ກໍໄດ້. ເບິ່ງແດ່ ຢູ່ປາຍມັນ ຜູ້ກັບຜູ້ປາຍກົກໄມ້ເດ້ອະ ທາງໜ້າບ້ານ ຜູ້ຂ້ອຍຍັງບໍ່ໄດ້ເບິ່ງນີ້. ຂ້ອຍລົງມາຖ່າຍທາງນີ້ກ່ອນພີ່ນ້ອງ ຂ້ອຍຊິຂຶ້ນເມືອບາດນີ້. ນີ້ເດ້ ໂອ້ຍ ເພື່ອຊິໄປ ໄປໃສລະນີ້ນະ ປາດໂທ້ ພິລຶກພິລ່ຳພີ່ນ້ອງເອີຍ ເອີຍ. ໜາວແທ້ໆເດີພີ່ນ້ອງເດີ ລົມພັດເຢັນຈ້ອຍໆ ປານເຈັບຮອດຫົວເດີ ໃສ່ຫົວຄັກໆ. ຂ້ອຍຊິເຂົ້າເມືອກ່ອນຂ້ອຍ ເວົ້າພື້ນກໍຂ້ອຍກໍເຈັບຫົວ. ສາຍພໍນີ້ຫອມປາກຫອມຄໍ ເພາະຂ້ອຍຊິອອກໄປໃສ່ນອກອີກ. ເອົາ ສູ້ອອກຈາກບ່ອນຈອດລົດ ເຈົ້າຊິລອດບໍ່ ພຸ້ນ. ເອີຍ ພຸ້ນ ທາງນີ້ກໍພໍແຮງ ພີ່ຍັງສາຍເຊືອກສາຍຊາກຢູ່ນີ້ ພຸ້ນ ລືມສາຍໂຕນີ້ນີ້ ມື້ນີ້ຫົວໂຕນີ້ອີກນີ້ ສະໂນ ນີ້ແຫຼະສະໂນ ພີ່ນ້ອງເອີຍ ບໍ່ແມ່ນຂອງຫຼິ້ນໆເດີ. ມື້ນີ້ຍັງຖືກວັນທິດ ມື້ນີ້ຖືກມື້ຊິໄປການໄປງານ ເຂົາຮອດບໍ່ໄດ້ນອນ ກໍເຂົາຊິມາສຸສະໂນໄວ້ໃນຫົນທາງ ມັນໂອເຄ ເຂົາເຈົ້າມາໂຮຍເກືອ. ເບິ່ງ ຂ້ອຍຊິໄປເບິ່ງໃນຫົນທາງ ຫົນທາງເຂົາເຈົ້າໂຮຍເກືອ ແຕ່ທາງອອກເຈົ້ານີ້ຕິ ນີ້ ນີ້ ເຈົ້າຊິອອກບໍ່ລອດ. ໂອ້ຍ ໂພນຂ້ອຍກໍໄດ້ເກືອບຕົກ ຕົກນີ້ພໍດີບໍ່ໄດ້ອັນຖ່າຍຮູບ ເພື່ອຊິຊື້ບໍ່ງ່າຍ. ມັນເດ້ ຫົນທາງມັນແຈ້ງນະພີ່ນ້ອງ ເພິ່ນລົດແລ່ນ ເຫັນບໍ່ ໂຕເດ້. ເບິ່ງເດີພີ່ນ້ອງ ພຸ້ນສຸດເລັ່ງພີ້ ຕັ້ງແຕ່ພີ້ສະຂ້ອຍຫັ້ນ ຍັງບໍ່ໄດ້ເຮັດນີ້ ເຫັນບໍ່ນີ້ ສຸດເລັ່ງ. ໂຕນີ້ລົງ 20 ໂຕນີ້ສຸດເລັ່ງເລີຍ ພີ້ເຕັມໝົດ ສະໂນອັນລົດດຸດມາໃສ່. ໂອ້ຍ ມັນໜຽວແທ້ເດີ ກະນີ້ກໍພໍຮາກຈັ່ງອອກ ຖະໜົນໃຫ້ມັນກ້ຽງ ເຫັນບໍ່ ເພາະວ່າລົດເຂົາເຮັດເດ້. ນີ້ໂຕຂຶ້ນນັອດໂຕນີ້ ພຸ້ນກໍພວກເຂົາດູດສະໂນ ລົດຈັກພຸ້ນ. ຖ້າຂ້ອຍກໍຊິໄດ້ເອົາຈັກອອກຄືກັນ ຊັ້ນບໍ່ລອດໄດ໋ເດ້. ພີ່ນ້ອງເອີຍ ພຸ້ນລົດແລ່ນກໍຍັງສະໂນເຕັມຫຼັງຢູ່ ເຈົ້າເຫັນ ພຸ້ນລົດໂຕນັ້ນມັນຊິອອກຈາກກາຣາຊຕິ ອັນນັ້ນ ໂຕນັ້ນ. ເອົາ ພໍຫອມປາກຫອມຄໍ. ເອີຍ ສະບາຍດີພີ່ນ້ອງ ມື້ນີ້ຈະມີສະໂນ ແລ້ວຈະກວາດໃຫ້ມີທາງມື້ນີ້ ມີສະໂນຕົກບັກຫຼາຍ ປະມານ 9 ຟີດມື້ນີ້. ອາດຈະເຊົາເວົ້າ ອາດຈະເຮັດວຽກຂ້ອຍມື້ນີ້ ເວົ້ານອກສະເວົ້າຢູ່ ເຮັດວຽກຂ້ອຍ ຊິກວາດສະໂນ ສະໂນຕົກຫຼາຍພີ່ນ້ອງເອີຍ ມື້ນີ້ເຕັມໝົດ. ຊິກວາດພໍໄດ້ຫົນທາງ ຫົນທາງໄປພຸ້ນກ່ອນ. ມາເດີ ເດີພີ່ນ້ອງ ມາເບິ່ງໝົດທຸກຄົນ ສ່ຽວ ປ້າທ່ຽງໝົດທຸກຄົນ. ນີ້ແມ່ນຫຼັງຖັງຂີ້ເຫຍື້ອເດີພີ່ນ້ອງເດີ. ເບິ່ງ ຂ້ອຍຊິກວາດໄປພໍໄດ້ຫົນທາງກ່ອນ ເບິ່ງມາລະ ຊິກວາດໄປພໍໄດ້ຫົນທາງ. ໂອເຄ ເອີຍ ພີ່ນ້ອງ ໂພດ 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 ຮອດແມວແມນ ຮອດແມວບັອກ ກໍແມວແມນ. ໂນຕົກນີ້ດີກວ່າ. ເອົາ ນ້ອງຫຼ້າມາຮອດແຄມຖັງຂີ້ເຫຍື້ອກ່ອນ ຮອດຟີດ. ໂອ້ ໃນແຄມປາກຖັງຂີ້ເຫຍື້ອນີ້ນະ. ອູ້ ກິ້ວໄປ ໄປຫາປາກຖັງຂີ້ເຫຍື້ອບໍ່ເຫັນເດ້. ຖັງຂີ້ເຫຍື້ອມັນກໍຍໍບໍ່ຢາກໄດ້ ເພາະມັນແຂງ. ອອກນອກເດີວິດບາດນີ້. ໜາວເດີພີ່ນ້ອງເດີ ໜາວ. ຊິຫຍັບກ້ອງລົງໄປພຸ້ນນະ ກວາດສະໂນຢູ່ພຸ້ນນະ. ເດີພີ່ນ້ອງ ຂ້ອຍຊິກວາດໃຫ້ທາງກ່ອນ ເອົາທາງກ່ອນ ຂ້ອຍຊິຕັ້ງກ້ອງ. ມັນເປັນນ້ຳເດີພີ່ນ້ອງເອີຍ. ມີນ້ຳມີພຽງ ເພາະວ່າອັນກ່ອນວັນທີນັ້ນ ເພາະວ່າມັນໜຽວຫຼາຍ ເພາະວ່າທາງນີ້ຫັ້ນນະ ອັນທາງນັ້ນນະກໍບໍ່ໜຽວປານໃດ ເພາະວ່າມັນອັນ ລົດຫັ້ນນະ ດຸດສະໂນມາໃສ່. ດຽວໃຫ້ທາງມີທາງຄົນຍ່າງກ່ອນເດ້ ໄປພຸ້ນ ຊິທາງໄປນີ້ ນີ້ເດ້ ບໍ່ໄດ້ກິນນອນກໍເອົາລົດອອກມາກວາດສະໂນພີ່ນ້ອງ. ໂອ້ ພວກເຈົ້າເບິ່ງ ເພື່ອຊິເອົານີ້ສຸດເລັ່ງນີ້ ເວີຍ. ອັນນັ້ນແຫຼະພີ່ນ້ອງ ຍາມສະໂນມັນເປັນແນວນີ້ ກວາດແນວນີ້ ບໍ່ແມ່ນຊິຂອງອັນນີ້ຍັງດີເດ້ ສະໂນບໍ່ແຂງ ອັນສະໂນແຂງເອີຍ. ລະກວາດສະໂນດຽວນີ້ ກວາດສະໂນອ້ອມໃນເຮືອນດຽວນີ້ ເພື່ອບ່ອນໄຊວອກໃນເຮືອນ shoveling up the snow in front of my house. ອັນນີ້ສຳຄັນຫົວ ເອີຍ ວ່າແຕ່ເນາະ. ມາລູກ ຂ້າເຮົາຊິເຮັດຜັກຜ່ອນ ໂອເຄ ຢູ່ນຳກ້ອງແນມເບິ່ງ ຢ້ານຄົນທະເລາະ ໂອເຄ ເຂົ້າປະຕູເຮືອນ ແຕ່ເຊົ້າ ລົດມາແຕ່ທາງເຊົ້າ ນີ້ກໍເນເບີຂ້ອຍນີ້ນະ ເບີ ບ້ານເຮົາບໍ່ເພື່ອນບ້ານ ເນເບີ. ຄັນວ່າສະໂນໄດ໋ນີ້ ພວກໃດທີ່ອັນສຳຄັນແລ້ວກໍເລີຍອອກຈາກເຮືອນຫາຊັ້ນ ແລ້ວກໍສະສະໂນນີ້ຍັງບໍ່ລອດ ນີ້ບໍ່ຄືແທ້ຂ້ອຍນີ້ ຄັນບໍ່ໄດ້ສະແລ້ວແມ່ນອອກລົດບໍ່ໄດ້ເດີ ເພາະມັນຟູຈັ່ງຊີ້. ຖ່າຍໃຫ້ພີ່ນ້ອງເບິ່ງນະພີ່ນ້ອງ ມັນອັນສະໂນຕົກເທື່ອນີ້ແມ່ນເທື່ອໃນປີນີ້ ປີ 2025 ນີ້ແມ່ນມື້ນີ້ລະຫຼາຍຫັ້ນນະ ສະໂນຫັ້ນນະ. ຕົກແລ້ວເທື່ອໜຶ່ງນ້ອຍໆ ມາເຍາະມາແຍະ ມື້ນີ້ຕົກຫຼາຍມື້ນີ້. ຕໍ່ໄປນີ້ມັນກໍຊິຕົກຫຼາຍຢູ່ແຫຼະພີ່ນ້ອງ ເພາະວ່າຢູ່ເມືອງໜາວເນາະ. ຂ້ອຍຊິເບິ່ງໄມໂຄຣໂຟນຂ້ອຍກ່ອນ ຂ້ອຍຢ້ານມັນມີສຽງໄປນະ ວ່າຜູ້ດຽນຕາກໍແຕກໝົດ. ເຮົາກໍໃສ່ໃໝ່ດອກວ່າ. ຫຍັບເຂົ້າເບິ່ງຈັກໜ້ອຍພີ່ນ້ອງ ແລ້ວກໍນອນລາວຍັງຊິຫຳຢູ່ ບໍ່ແຈຫົນທາງແມ່ນຊິນອນເຮັດໝົດ ເພາະວ່າມາຊີນເຮັດໄດ້ ແຕ່ແຮງເຮົາເຮັດບໍ່ໄຫວ. ເປັນໄດລະ ເປັນໄດລູກ ສຸດເລັ່ງແລ້ວພຸ້ນ. ປາດ ຕະລູກຂ້ອຍສຸດເລັ່ງອີກ ກະສີ ມຶງເບິ່ງບັກຫຼ້າສຸດເລັ່ງລະພີ້. ໂອ້ ບັກຫຼ້າມັນເຮັດສຸດເລັ່ງເລີຍພີ້. ເຮັດສຸດເລັ່ງແລ້ວກະແລ້ວລະລູກເຮົາ. ນີ້ມີແຕ່ລາວສະດຸດເອງລາວນີ້. ແຕ່ວ່າເຮົາຢາກເຈາະໃຫ້ພໍ່ກະເຈາະ ແຕ່ວ່າມັນຍາກ ເຈາະມັນແຂງແຖວນີ້. ໄປ ມາຖ່າຍຮູບເດີເຮົາ. ເອີຍ ພີ່ນ້ອງ ເຮັດທາງໃຫ້ທາງຄົນຍ່າງອັນນີ້ນະ. ເດ້ ເຮັດໃຫ້ຄົນຍ່າງ ເຮັດພໍໃຫ້ໄດ້ຄົນຍ່າງນະ ພໍໃຫ້ຄົນຍ່າງໄປ. ຄົນເຂົາກະຍ່າງຂ້າມໄປນີ້ ຂ້າມໄປໃສ່ໂຕນີ້. ແຕ່ກີ້ມີລົດບັສໄກນາງ ຫ້ວຍ. ເຫັນບໍ່ ເຮົາເຮັດມັນກະງ່າຍລົງ ກະໄດ້ສ່ຳແລ້ວໄວສະບາຍ ສ່ຳເຮົາກະເຂົ້າໃນເຮືອນ ເຮົາບໍ່ໄດ້ສົນໃຈໃສ ເຮົາກະໄດ້ນີ້. ຄັນເຮົາບໍ່ເຮັດກະອົດຕິມັນຊິແລ້ວ ເຈົ້າວ່າບໍ່? ອັນນີ້ມັນຍັງບໍ່ແລ້ວ ໄປສະທາງໃນເຮືອນເຮົາກະແລ້ວ. ມີແຕ່ໂຕນີ້ຊິໃຫ້ຄົນຍ່າງອີກນີ້ ຍ່າງຊິ. ຄົນຍ່າງບາດນີ້ຫັ້ນເດ ຊິເຫັນເຮືອນຫຼວງຫັ້ນເດ ແລ້ວ ດັນ. ເຮີ້ຍ ພໍແລ້ວ ເຈົ້າລົດເຂົ້າແລ້ວ. ຊາ ມີດີນຳ. ດຽວເຂົາກໍເອົາລົດຂຶ້ນ ບໍ່ຢາກຂຶ້ນໄວປານໃດ ເພາະສະໂນ ແຕ່ລົດເຂົານະ ເອົາລະ. ໂອເຄ ພີ່ນ້ອງ ໄປໝົດເທົ່ານັ້ນເດີມື້ນີ້. That's it all for today, guys. The snowstorm, the first snowstorm of the season here in Wisconsin, in Milwaukee, Wisconsin, of the year 2025. We hope you have a safe and happy holiday. ໂອເຄ ຂອບໃຈໝົດຄົນມາຕິດຕາມມາເບິ່ງເດີ. Thank you for watching, subscribe. We appreciate you really much. ໂອເຄ ບາຍບາຍ ພີ່ນ້ອງ.